ຄືນຟອร์ມໂຫດ ໂຊฟอร์มถล่มเละ 8 ประตูรวด สวัสดีครับทุกคน ยินดีต้อนรับเข้าสู่ช่องฟุตบอลเซ็นทรัลครับ วันนี้เรามาติดตามสถานการณ์ล่าสุดของสโมสรเยาวชน WIG นาก้า U11 ตัวแทนจาก สปป.ลาว ในศึกใบยั่งเดียนคัพ 2026 ที่ประเทศจีน หลังจากนัดก่อนเพิ่งสะดุดพ่ายไป นัดนี้พวกเขาลุกขึ้นมาแก้ตัวได้อย่างยิ่งใหญ่ ด้วยการไล่ถล่มทีมเจ้าถิ่นอย่างเว่ยไฮคิยูนจากจีน ไปแบบขาดลอย 8 ต่อ 0 ฟอร์มการเล่นจะดุดันขนาดไหน และใครคือฮีโร่ผู้ทำประตูในเกมนี้ ไปติดตามรับชมไฮไลท์ความมันพร้อมกันเลยครับ ບານຢູ່ທີ່ເຫວີຍໄຫ່. ເຮັດ ກາເລ່ນລູກເກັ່ງໆ ລູກທີມຍືດແມ່ ຄັນຊິຍືດໃຫ້ເກັ່ງໆໂລດນະ. ບອສ ຈະສົ່ງໃຫ້ໃຜເນາະ? ໃຫ້ກັບແບງ ແບງຢູ່ທີ່ຄິວ 5 ອະນຸສັກ. ງ່າຍໆ ໄປເອົາອອກບ້ານໄວໆ ຍັງຕ້ອງການອອກບ້ານ ເຄື່ອນບ້ານໄວເລີຍ. ບອສ ເຄື່ອນບ້ານໄວ ໂທນ ໂທນ ທີ່ຄິວ 5 ຄິວ 5 ຍັງໄດ້ຢູ່ ຄິວ 5 ໂອ້ ເປັນປະຕູໄປແລ້ວເນາະ ໂດຍການຍິງຂອງຄິວ 5 WIG ນາຄາເຮົານຳທີມ ດູເຮົາຍັງບັງໄວ້ໄດ້ເນາະ ເອົາມາທີ່ສາຍຟ້າ ສາຍຟ້າ ສົ່ງໃຫ້ອະນຸສັກ. ເບວບໍ່ຟາວ ເບວບໍ່ຟາວ ປ່ຽນໄດ້ໄວ ຄິວ ຄິວ 5 ໂທນ ຊ້ຳໄປ ເຂົ້າໄປແລ້ວລູກທີສອງ ເກັ່ງຫຼາຍໂທນ. ໂຄດບອກ ສົມກັບເປັນລູກພັນເຂົ້າໜຽວອີ່ຫຼີນະເຈົ້າ. ຕອນນີ້ WIG ນາຄາ ຄິວ 5 ສົ່ງໃຫ້ອະນຸສັກ. ໂອ້ ອະນຸສັກ ສິດໃຫ້ຄິວ 5 ບໍ່ມີໃຜເນາະ ຢູ່ຫັ້ນ. ຢືນຢູ່ໜ້າຄົນດຽວກ່ອນ ຢືນຢູ່ໜ້າຄົນດຽວ ບໍ່ລົງ ບໍ່ລົງ. ຄິວ 5 ຍັງໄດ້ບານ ສົ່ງໃຫ້ອະນຸສັກ ອະນຸສັກຍິງໄກເບິ່ງ ເຂົ້າມືຜູ້ຮັກສາປະຕູ. ບໍ່ລົງ ບໍ່ລົງ ຂ້ອຍຕ້ອງການຢູ່ໜ້າໂປແລນ. ດູສົ່ງຄືນໃຫ້ ໂທນ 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 ຈະໄດ້ບໍ່? ເກືອບເປັນປະຕູນະເມື່ອກີ້ນີ້ ຢູ່ທີ່ບອສ ບອສສົ່ງຂຶ້ນມາໃຫ້ອະນຸສັກ ອະນຸສັກ ໃຫ້ສາຍຟ້າ ສາຍຟ້າ ອຸ້ຍ ໂທນໄດ້ບໍ່? ຍັງບໍ່ທັນ ອະນຸສັກມົງເຂົ້າມາໃຫ້ໃໝ່. ຝາກກ່ອນ ຝາກກ່ອນ. ຍັງຕິດເບີ 12 ກັບຄືນໃຫ້ບອສ. ໃຫ້ໂລດ ປ່ຽນໄປ. ກຳລັງຫາຈັງຫວະເຂົ້າໃໝ່ຢູ່ເນາະ ນ້ອງໆເຮົາ ທີ່ລູ ດູ ຍິງໄກເບິ່ງບໍ່ທັນ ດູສົ່ງໃຫ້ສາຍຟ້າ ສາຍຟ້າຍັງສະປີດໄດ້ຢູ່ ເຕະເຂົ້າມາ ອູ້ ວ່າຈະສົ່ງໃຫ້ໂທນ ມີໃຜຊ້ຳບໍ່? ໂອ້ຍ ຂ້າມຄານໄປເນາະ ບໍ່ເປັນຫຍັງເນາະ. ໃສ່ໂທນເລີຍເບວ ໂທນຢູ່ ທີ່ລູ ລູສົ່ງໃຫ້ສາຍຟ້າ ໂທນ ຊ້ຳເຂົ້າໄປ ເຂົ້າໄປແລ້ວ ປະຕູທີສາມຂອງ WIG ຖືວ່າເຮັດໜ້າທີ່ໄດ້ດີເນາະ ໃນການເປັນກັບຕັນທີມ ໂທນ. ໂທນນີ້ແມ່ນນ້ອຍພິກຂີ້ໜູເນາະ ແຕ່ວ່າໃຈໃຫຍ່. ປັ້ນໂທນປີ ປັ້ນໂທນບອກໂທນ ສະປີດໄປຍິງ ບີບເລີຍ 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 ປີໂທນ ຄິວ ປີ ໂທນເອົາແມ່ໂທນ ກາງແບງ ຫຍັບໃສ່ແມ່ແບງ ຄິວລ້ຽງຂຶ້ນ ຄິວ ຄິວ 5 ຄິວ 5 ສົ່ງໃຫ້ໂທນ ໂທນແນມຫາໝູ່ ຍັງຕິດເບີ 39 ເປັນບານເຕະມຸມຂອງ WIG ອີກເທື່ອໜຶ່ງນະເຈົ້າ. ໃຫ້ບອສລອງຍິງເບິ່ງ ໂອ້ ຖືກປັດອອກໄປໄດ້. ຄິວ 5 ຍັງໄດ້ຢູ່ ສົ່ງຄືນໃຫ້ໂຄຟີ. ບິ່ງບານ ໂທນ ຄິວເບິ່ງບານ. ຖືວ່າເວີຍໄຫແມ່ນລົງມາຕ້ານກັນໝົດທຸກຄົນແລ້ວເນາະຕອນນີ້ເຈົ້າ. ໂທນ ໂອ້ ເຂົ້າໄປອີກແລ້ວເນາະ ໂດຍການແອັດຊິດຂອງໂທນໃຫ້ກັບຄິວຫ້າ. ງາມເນາະລູກເມື່ອກີ້ນີ້. ຜູ້ປະສານງານຈີນບອກວ່າຂໍໃຫ້ເຮົາໄດ້ 20 ລູກເດີວ່າຊັ້ນ ເພິ່ນເປັນກຳລັງໃຈເຊຍຢູ່ຂ້າງໆເນາະ. ເພາະເພິ່ນເຫັນນ້ອງໆເຮົາເຕະດີເລີຍເນາະເຈົ້າ ໃນທຸກໆນັດ. ເພາະເກມການແຂ່ງຂັນມີຫຼາຍສິ່ງຫຼາຍຢ່າງເກີດຂຶ້ນເນາະ ນ້ອງໆເຮົາຕ້ອງຮັບໄດ້ທຸກໆສະຖານະການ. ບໍ່ວ່າຈະເກີດຫຍັງຂຶ້ນ ທັບນາຄາເຮົາຍັງຜ່ານອຸປະສັກຕ່າງໆມາໄດ້ນະເຈົ້າ ເຮັດໃຫ້ທັບນາຄາເຮົາແຂງແກ່ງຂຶ້ນ. ເປັນການຍິງຟຣີຄິກຂອງເວີຍໄຫ. ໂອ້ ເປ້ເຮົາຍັງໜຽວແໜ້ນເນາະ. ນຳໄປຊ່ອຍແມ່ ຢູ່ທີ່ໂທນ ໂທນ. ປາກກ່ອນ ໄປ ແອບແພງເພິ່ນເນາະ ເພິ່ນໂຕນ້ອຍໆເນາະ ໄປແລ້ວ ເອີ້ນເພິ່ນວ່າໂທນີ້. ປີດ ປີດ ບໍ່ຟາວ ພີ່ ບໍ່ຟາວ ເຕະມຸມ ເພາະວ່າໄທນີ້ ມາຈາກພາສາອັງກິດໄທນີ້ ກໍເລີຍເອີ້ນເພິ່ນໂທນີ້. ໄປ ໃສ່ສະປີດ ສົ່ງໃຫ້ໂທນ ໂທນ ຕິດ ບໍ່ເປັນຫຍັງ ບໍ່ເປັນ ຫຍັງ ເວີຍໄຫ ເປ້ ບໍ່ອອກ ເປ້ ດູຫຼັງເຂົ້າ. ໝົດເວລາໃນຄັ້ງທີໜຶ່ງ. ຂໍຂອບໃຈ ສົ່ງໃຫ້ເປ້ ພີ່ບອສ ໂຄຟີ ໂຄຟີ ສາຍຟ້າຍັງໄດ້ຢູ່ ຕິດຜູ້ຫຼິ້ນເວີຍໄຫ ແບັງ ສົ່ງໃຫ້ໂທນ ໂທນ ໜຶ່ງສອງກັບແບັງ ເອົາບານມາຫຼິ້ນແມ່ ລູກພຽນ ເປັນບານທຸ່ມຂອງ WIG ສາຍຟ້າ ສົ່ງໃຫ້ບອສ ຄິວຫ້າ ສົ່ງໃຫ້ໂທນ ແຕ່ຍັງບໍ່ທັນເນາະເຈົ້າ ສົ່ງຍາວເກີນໄປ ຄິວຫ້າ ບອສເນາະເຈົ້າ ຂໍໂທດຂໍອະໄພ ດາດ ແດດ ມາເປັນດາດຈັ່ງໃດເນາະ ຂໍໂທດ ແດດຈ້າ ຄິວ ໂຄ້ງບານກວ້າງໆໂລດນາ ຊິມາດາດແຈ້ແນວໃດ ບໍ່ໄດ້ຫຼິ້ນ ແອດບໍ່ໄດ້ຫຼິ້ນຕະຫຼົກເນາະ ແຕ່ວ່າເວົ້າຜິດ ຂໍໂທດເດີ ແລະເຮັດໃຫ້ແນມບໍ່ເຫັນຜູ້ເຕະປານໃດເນາະ ໄດ້ອັນນະ ສ່ອງເບິ່ງເອົາ ໄປຄິວ ຕົບແລ່ນ ໄປວາງຄິວ ທີ່ຄິວຫ້າ ໄປເລີຍຄິວ ຄິວຫ້າ ສົ່ງໃຫ້ໂທນ ໂທນ ອຸ້ຍ ເລິກໂພດຄິວ ປິ່ນໜ້າໃສ່ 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 ປິ່ນໜ້າໃສ່. ອອກບານ ທີ່ເບີ 8 ແບັງ ສົ່ງໃຫ້ບອສ ເຫັນລະ ໃຫ້ໂລດ ໃຫ້ໂລດ ໃຫ້ໂລດຄົນດຽວ ໃຫ້ ກຳມະທີ ແບັງ ສົ່ງໃຫ້ ເພື່ອນແມ່ຄິວ ໃຫ້ ຄິວຫ້າ ຄິວຫ້າ ບອສ ບອສ ໂຄຟີ ໂຄຟີ ສົ່ງໃຫ້ໂທນ ໂທນຊ້ຳອີກ ອ້າວ ເປັນປະຕູທີຫົກ. ໄດ້ບໍ່ລູກ? ເຮີຍ ໃຫ້ສົ່ງຂຶ້ນມາ ຕິດນາຄາ ໂທນຍັງໄດ້ຢູ່ ໂທນ ຊ້ຳເຂົ້າໄປ ໂອ້ ເກັ່ງຫຼາຍ ແບັງຊ້ຳເຂົ້າໄປເນາະ ດ້ວຍການແອັດຊິດຂອງໂທນ. ກ່ອນ ເຂົາຈະໄດ້ເຈີກັບເກົາຫຼີເນາະ ສ ເກົາຫຼີ ໃນຕອນແລງມື້ນີ້. ແອດຝາກຕິດຕາມຮັບຊົມແດ່ເດີເຈົ້າ. ພາດບໍ່ໄດ້ຈັກນັດເລີຍເນາະ. ເຈັດບານ ເຂົາໄລ່ເຈັດບານ. ດູສົ່ງໃຫ້ໂທນ ໂທນຍັງໄດ້ຢູ່ ໂທນ ໂອ້ ເຂົ້າໄປອີກແລ້ວເນາະເຈົ້າ. ເກັ່ງຫຼາຍເນາະ ໂທນເຮົາ ມາແຮງເນາະຕອນນີ້. ໂທນ ບີບເລີຍ ເອົາອີກລູກໜຶ່ງ ໂທນ. ເອົາແມ່ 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 ແບັງ ຢ່າຢຸດແລ່ນ ຢ່າຢຸດແລ່ນ ເກັ່ງ ແບັງ ເອົາ ແບັງ ພະຍາຍາມບີບ ເຕັມ. ໂກຟີຂ້າມໄປໃຫ້ໂຟກັສ ໂຟກັສສົ່ງໃຫ້ໂກຟີ ໂກຟີສົ່ງໃຫ້ລູ ລູໃຫ້ແບັງ ແບັງສົ່ງໃຫ້ໂທນ ໂທນ ພິກໄດ້ບໍ່? ຝາກກ່ອນ ຝາກກ່ອນ ນຳໄປຍິງ ຝາກກ່ອນ. ເຄື່ອນ ເຄື່ອນ ຝາກຟີ ຟີ ຊ້າແລ້ວຟີ. ໂທນ ຍັງໄດ້ຢູ່ເນາະ ເພື່ອນ ສົ່ງໃຫ້ໝູ່ ກັບມາໃຫ້ໂທນ. ເອີຍ ໂທນ ໂທນ ຍິງໂທນ ເປັນບານ. ໂອ້ ເກັ່ງຫຼາຍ ຟາວຂອງເວີຍໄຫ່. ນັ້ນແຫຼະລູກ ນັ້ນແຫຼະ. ມື້ນີ້ກຳມະການດີຫຼາຍເນາະເຈົ້າ. ເປັນການຍິງຟຣີຄິກຂອງນ້ອງໂທນ. ອຸ້ຍ ຕິດເຊບຊ້ຳເນາະ ບໍ່ເປັນຫຍັງເນາະ. ເລກ 8 ງາມຫຼາຍເນາະ. 10 ບານ ເຮົາ ເກັ່ງໆ ດູໃຫ້ບານ. ເຈ້ ໄປ ໄປ ໄປ. ໝົດເວລາໃນນາທີ 6. ໂຫດຈັດ ປະຫຼັດไม่ต้องบอกครับ สำหรับ WIG Naga U11 ในนัดที่ 6 นี้ โชว์ฟอร์มแกร่งไล่ถล่มคู่แข่งไป 8-0 เรียกความมั่นใจกลับมาได้แบบเต็มร้อย เส้นทางในศึกบ้านยางเตียนคัพ 2026 ยังคงดำเนินต่อไป มาช่วยกันส่งเสียงเชียร์และเป็นกำลังใจให้เด็กๆ ลุยกันต่อในนัดที่เหลือ เพื่อให้บรรลุเป้าหมายกันครับ แฟนๆ ช่องฟุตบอลเซ็นทรัลคิดว่าฟอร์มแบบนี้มีลุ้นแชมป์ยาวๆ เลยใช่ไหมครับ คอมเมนต์แสดงความยินดีกับน้องๆ กันเข้ามาได้เลย ขอขอบคุณข้อมูลและภาพประกอบการแข่งขันจากเพจทางการ WIG Naga มา ณ ที่นี้ด้วยครับ อย่าลืมกดไลค์ กดแชร์ และกดติดตามช่องฟุตบอลเซ็นทรัลไว้ เพื่อเกาะติดเส้นทางของน้องๆ ด้วยนะครับ สำหรับวันนี้ลาไปก่อน สวัสดีครับ